ໜ່ວຍນີ້ເປັນໂທລະສັບ Vivo Y18 ລືມລະຫັດໜ້າຈໍເນາະ ບໍ່ຈື່ລະຫັດໜ້າຈໍ. ບັດນີ້ເຮົາຈະມາຣີເຊັດເຄື່ອງມັນ ຫຼືວ່າຕັ້ງຄ່າໂຮງງານມັນ ເພື່ອລົບລ້າງລະຫັດຜ່ານຕົວນີ້ເນາະ. ກ່ອນອື່ນເຮົາກໍຈະມາປິດເຄື່ອງມັນກ່ອນເນາະ. ຫຼັງຈາກທີ່ປິດເຄື່ອງແລ້ວ ໃຫ້ເຮົາມາຍັນປຸ່ມປິດເປີດນີ້ ແລ້ວກະປຸ່ມເພີ່ມສຽງພ້ອມກັນເນາະ ຍັນພ້ອມໆກັນເນາະ. ເຮົາຈະຍັນພ້ອມກັນເດີ ຍັນພ້ອມໆກັນເນາະ. ແລ້ວມັນຈະອອກໜ້າ Fast Boot ຂຶ້ນມາເນາະ. ຈາກນັ້ນໃຫ້ເຮົາມາເລືອກແຖບທີສອງ ທີ່ອັນນ່າ Recovery Mode ນີ້ເນາະ ໃຫ້ມັນເຂົ້າໜ້າ Recovery Mode ຂຶ້ນມາ ແລ້ວໂທລະສັບຈະດັບ ເຮົາຈະລໍຖ້າ ຈາກນັ້ນມັນຈະເປີດຂຶ້ນມາອີກ. ຫຼັງຈາກທີ່ມັນເປີດມາ ມັນຈະເຂົ້າໜ້າ Recovery Mode ເຮົາເນາະ ນີ້ ມັນຈະອອກໜ້າ Recovery Mode ນີ້ຂຶ້ນມາ ແລ້ວໃຫ້ເຮົາມາທີ່ຮູບຟອຍນີ້ເນາະ ຮູບ Clear Data ນີ້ ໄປຕິກໃສ່ໝ່ອງນີ້ບາດໜຶ່ງ ແລ້ວມັນຈະອອກໃນນີ້ຂຶ້ນມາ ເຮົາໄປຕິກທີ່ Clear All Data ນີ້ເນາະ ຕິກເຂົ້າໝ່ອງນີ້ເນາະ. ແລ້ວກະໄປຍັນໂອເຄ. ລໍຖ້າຫຼອດມັນສຸດ. ມັນຈະເຄລຍທຸກຢ່າງອອກທີ່ລວມທັງລະຫັດຜ່ານເນາະ ມັນຈະຕັ້ງຄ່າເດີມຈາກໂຮງງານໃຫ້ເຮົາເນາະ. ໂອເຄ ຫຼັງຈາກມັນເຄລຍແລ້ວ ແລ້ວເຮົາກໍຈະຍ້ອນກັບໄປເນາະ ຍ້ອນກັບໄປເລື້ອຍໆ ແລ້ວເຮົາກໍມາຮອດໜ້ານີ້ ເຮົາໄປຍັນຣີສະຕາດ ເພື່ອໃຫ້ໂທລະສັບມັນປິດແລ້ວເປີດໃໝ່ເນາະ. ຫຼັງຈາກນັ້ນໂທລະສັບຈະດັບ ມັນຈະເປີດຂຶ້ນມາໃໝ່ ແລ້ວເຮົາຈະລໍຖ້າໃຫ້ມັນເປີດຂຶ້ນມາໄດ້ກ່ອນເນາະ. ໃນທີ່ນີ້ເຮົາຈະມາຟັງສຽງດົນຕີເບົາໆ ລໍຖ້າມັນເປີດເຄື່ອງຂຶ້ນມາໄດ້ກ່ອນເນາະ. ຫຼັງຈາກໂທລະສັບເປີດເຄື່ອງຂຶ້ນມາແລ້ວ ເຮົາກໍຈະຢັ່ນ next ຕໍ່ໄປເລື້ອຍໆເນາະ. ເຮົາຈະໄປຢັ່ນຖັດໄປເລື້ອຍໆເນາະ ຈົນເຂົ້າໜ້າຫຼັກຂອງມັນເລີຍເນາະ. ມາຮອດໜ້ານີ້ ເຮົາຈະໄດ້ເຊື່ອມ Wi-Fi ເນາະ ມັນຈຶ່ງມີບ່ອນຖັດຕໍ່ໄປເນາະ. ເຮົາຈະມາເຊື່ອມຕໍ່ Wi-Fi ກ່ອນ. ມາຮອດໜ້ານີ້ມັນຈະໃຫ້ໃສ່ອີເມວທີ່ເປັນ Gmail ທີ່ເຮົາຕັ້ງຢູ່ໃນ Play Store ເນາະ. ຖ້າເຮົາຈື່ໄດ້ເຮົາກໍພິມໃສ່ເລີຍ ແລ້ວກໍມັນກໍຈະມີບ່ອນຖັດໄປ ແລ້ວກໍຈົບເລີຍເນາະ. ແຕ່ຖ້າເຮົາບໍ່ຈື່ແລ້ວ ເຮົາຈະໄດ້ໄປປົດ Gmail ຕົວນີ້ອີກເນາະ. ຄືຕົວນີ້ເຮົາບໍ່ຈື່ເນາະ ເຮົາຈະໄປປົດອີກ ເຮົາຈະກັບຄືນມາທີ່ໜ້າຫຼັກກ່ອນ ແລ້ວເຮົາຈະໄປປົດ Gmail ຕົວນີ້ອີກຮອບເນາະ. ບັດນີ້ເຮົາຊິມາປົດ Gmail ນຳກັນເນາະ. ໃນໜ້ານີ້ເຮົາຈະສັງເກດຢູ່ບ່ອນລຸ່ມສຸດ ລຸ່ມສຸດນີ້ມັນຈະມີບ່ອນໂທສຸກເສີນນີ້ເນາະ. ເຮົາຈະກົດເຂົ້າໄປນີ້ ແລ້ວເຮົາຈະໄປພິມໂທສຸກເສີນອອກເນາະ. ຄືເຮົາຈະພິມ 112 ເນາະ ແລ້ວກໍໂທອອກ. ຈາກນັ້ນມັນຈະມີບ່ອນໂນດຂຶ້ນມາເນາະ ບ່ອນໂນດໃຫ້ເຮົາພິມ ເຮົາຕິກເຂົ້າໝ່ອງນີ້ ແລ້ວເຮົາຈະໄປພິມ www. youtube ແລ້ວກໍ .com ເນາະ. ແລ້ວໄປຕິກໃສ່ບ່ອນແບບນີ້ ແລ້ວໄປຕິກໃສ່ໝ່ອງນີ້ເນາະ ແລ້ວມັນຈະອອກໃນນີ້ຂຶ້ນມາ ແລ້ວເຮົາກໍຈະໄປຕິກໃສ່ມັນບາດໜຶ່ງເນາະ ແລ້ວມັນຈະອອກໃນນີ້ຂຶ້ນມາ ແລ້ວໃຫ້ເຮົາໄປ Open ເນາະ ແລ້ວມັນຈະເປີດ YouTube ຂຶ້ນມາ. ຈາກນັ້ນເຮົາໄປເບິ່ງລຸ່ມສຸດເນາະ ບ່ອນຫົວຄົນນີ້ ເຮົາຕິກເຂົ້າບ່ອນນີ້ ແລ້ວໄປຕິກໃສ່ບ່ອນຮູບແຂ້ວເຟືອງນີ້ ມັນຈະອອກຕັ້ງຄ່າຂຶ້ນມາ ແລ້ວໄປເລືອກບ່ອນ About ລຸ່ມສຸດນີ້ເລີຍເນາະ ຕົວ About ນີ້ ແລ້ວໄປເລືອກທີ່ແຖວທີສາມນີ້ເນາະ ຕິກເຂົ້າແຖວທີສາມນີ້ ແລ້ວມັນຈະຂຶ້ນ ແບບນີ້ຂຶ້ນມາ, ຂຶ້ນເປັນໜ້າເວັບຂຶ້ນມາ. ແລ້ວເຮົາກໍຈະໄປພິມ ພິມຕາມນີ້ເນາະ. ແລ້ວມັນຈະອອກໜ້ານີ້ຂຶ້ນມາ, ກົດເຂົ້າເວັບຕົວນີ້ເລີຍ. ມັນຈະອອກໜ້ານີ້ຂຶ້ນມາ ແລ້ວເຮົາ ເຮົາຈະໄປຕິກໃສ່ໝ່ອງຄົ້ນຫານີ້ເນາະ. ດຽວອອກຈາກຕົວນີ້ກ່ອນ. ຕິກໃສ່ໝ່ອງຄົ້ນຫານີ້ເນາະ. ແລ້ວມັນຈະມີແອັບບາຍພາສຕົວນີ້ຂຶ້ນມາ, ຕິກເຂົ້າໄປບ່ອນນີ້ ຫຼືຈະໄປພິມເອົາກໍໄດ້ເນາະ. ຖ້າມັນເຫັນຂຶ້ນມາໃນນີ້ ເຮົາກໍຕິກເຂົ້າເລີຍ. ໃນທີ່ນີ້ເຮົາຈະໄປເລື່ອນຂຶ້ນໄປຊອກບ່ອນຕົວນີ້ເນາະ Easy Share ນີ້ເນາະ Easy Share App ນີ້ ເຮົາໄປເປີດຕົວນີ້. ເຮົາກັບເຂົ້າໄປໃໝ່ເນາະ. ໄປຍັນເຂົ້າຕົວນີ້ ເວລາຍັນເຂົ້າໄປແລ້ວມັນຈະອອກໜ້ານີ້ຂຶ້ນມາ ມັນຈະອອກໜ້ານີ້ຂຶ້ນມາ. ຈາກນັ້ນເຮົາກໍຈະໄປຊອກໂທລະສັບທີ່ເປັນໂທລະສັບ Vivo ອີກເຄື່ອງໜຶ່ງມາເນາະ ເປັນຍີ່ຫໍ້ Vivo ເນາະ. ຊອກໂທລະສັບ Vivo ເຄື່ອງໜຶ່ງທີ່ໃຊ້ງານປົກກະຕິມາ. ແລ້ວເຮົາຈະໄປໂຫຼດເອົາແອັບຕົວນີ້ ຕົວແອັບທີ່ຂຽນແບບນີ້ ໂຫຼດແອັບຕົວນີ້ຂຶ້ນມາ. ຕົວນີ້ໂຫຼດມາຈາກໃສ? ຕົວນີ້ກໍໂຫຼດມາຈາກ Play Store ເນາະ. ເຂົ້າໃນ Play Store ເຮົາກໍຈະໄປໂຫຼດມາເລີຍເນາະ. ຕິກເຂົ້າໃນ Play Store ແລ້ວເຮົາກໍຈະໄປຄົ້ນຫາຊື່ແອັບຕົວນັ້ນ ແລ້ວເຮົາກໍໄປໂຫຼດມາເນາະ. ຕົວນີ້ເຮົາຈະໂຫຼດມາ ໃນທີ່ນີ້ເປັນຂອງຂ້ອຍ ຂ້ອຍກໍໂຫຼດມາແລ້ວເນາະ ໂຫຼດໄດ້ມາແລ້ວ. ຫຼັງຈາກທີ່ເຮົາໂຫຼດໄດ້ແອັບຕົວນີ້ມາແລ້ວ ເຮົາກໍຈະເຂົ້າໄປທີ່ແອັບຕົວນີ້ເນາະ ໃນແອັບຊື່ຄືກັນ ເຂົ້າໄປໃນຕົວນີ້ ຫຼື ຊອກໂທລະສັບໜ່ວຍໃດທີ່ບໍ່ມີແອັບຕົວນັ້ນ ເຮົາກໍສາມາດເຂົ້າໄປໃນຕັ້ງຄ່າ ແລ້ວເລື່ອນໄປຫາໝ່ອງ System ເນາະ ແລ້ວເລື່ອນໄປຈົນລຸ່ມສຸດ ມັນຈະເຫັນ Phone Clone ແບບນີ້ຂຶ້ນມາ. ເຮົາຈະຕິກເຂົ້າໄປໝ່ອງນີ້ ມັນຈະອອກມາເນາະ ມັນກໍຈະອອກໜ້ານີ້ຂຶ້ນມາ. ຈາກນັ້ນມາເບິ່ງທີ່ໂທລະສັບເຮົາ ເຮົາຈະແຊຂໍ້ມູນກັນເນາະ ຈະໂອນຂໍ້ມູນຈາກໜ່ວຍເກົ່າເຂົ້າໄປຫາໃນໜ່ວຍໃໝ່ນີ້ເນາະ. ຄືໜ່ວຍໃໝ່ມັນຈະເປັນ ເຂົ້າໄປບົນ Phone Clone ນີ້ ມັນຈະອອກໜ້າດຽວຂຶ້ນມາ. ຈາກໂທລະສັບໜ່ວຍໃໝ່ ເຮົາຈະໄປບ່ອນຕິກຕົວນີ້ເນາະ. ຕົວນີ້ຈະເປັນເຄື່ອງເກົ່າ ເຮົາກໍໄປທີ່ Old Phone ນີ້. ຕົວນີ້ຈະເລືອກ Android ເນາະ ກໍຈະມີໝ່ອງສະແກນມາ ແລ້ວເຮົາກໍສະແກນມັນ. ຫຼັງຈາກສະແກນໄດ້ແລ້ວ ແລ້ວມັນກໍຖ້າມັນ connect ເຂົ້າກັນກ່ອນເນາະ. ຖ້າມັນເຊື່ອມເຂົ້າຫາກັນໄດ້ແລ້ວ ເຮົາກໍຈະໄປຖ່າຍໂອນຂໍ້ມູນຈາກໜ່ວຍເກົ່າເຂົ້າໄປຫາໜ່ວຍໃໝ່ເນາະ. ໃນຮອດບ່ອນນີ້ເຮົາຈະຕິກອອກໝົດເນາະນີ້ ບໍ່ເລືອກຈັກໂຕເລີຍ ຕິກອອກໝົດເລີຍເນາະ. ແລ້ວເຮົາຈະເຂົ້າໄປບ່ອນທີ່ແອັບນີ້ ແລ້ວມາຊອກເບິ່ງແອັບ ແອັບທີ່ເຮົາຕ້ອງການກໍຄືໂຕໂຫຼດ ເຮົາໂຫຼດມາເມື່ອກີ້ນີ້ເນາະ. ນີ້ ໂຕນີ້ ເຮົາຈະຕິກເຂົ້າໂຕນີ້ ໄປໝ່ອງໂອເຄ ແລ້ວເຮົາກໍຈະທຳການໂອນແອັບໂຕນີ້ເຂົ້າໄປໃນໂທລະສັບເຄື່ອງໃໝ່ເນາະ. ເຮົາລໍຖ້າ ຕອນນີ້ມັນກຳລັງທຳການໂອນແອັບຈາກໜ່ວຍເກົ່າເຂົ້າໄປຫາໜ່ວຍໃໝ່ເນາະ. ຕອນນີ້ຖືວ່າສຳເລັດແລ້ວເນາະ ມັນໂອນເຂົ້າໄປໃນໂທລະສັບເຄື່ອງໃໝ່ລຽບຮ້ອຍແລ້ວເນາະ. ຈາກນັ້ນໂທລະສັບເຄື່ອງເກົ່ານີ້ເຮົາກໍເອົາມ້ຽນເນາະ ຕອນນີ້ກໍບໍ່ໄດ້ໃຊ້ລະ. ເຮົາມາເບິ່ງທີ່ໂທລະສັບເຄື່ອງໃໝ່ນີ້ ມັນວ່າໂອນເຂົ້າມາສຳເລັດແລ້ວ ໄປທີ່ຮູບໂມງນີ້ ມັນຈະເຫັນແອັບຂຶ້ນມາ ຕິກເຂົ້າບ່ອນແອັບນີ້ ຈະເຫັນຕົວນີ້ເຂົ້າມາລະນີ້. ເຫັນຕົວນີ້ເຂົ້າມາ ແລ້ວເຮົາກໍຈະໄປຍັນມັນເປີດນີ້ເນາະ ເພື່ອເປີດແອັບຕົວນີ້ຂຶ້ນມາ. ຫຼັງຈາກເປີດໄດ້ແລ້ວ ເຮົາຈະເລື່ອນຂຶ້ນມາຊອກໝ່ອງນີ້ Android Setting ນີ້ເນາະ ຕິກເຂົ້າໃໝ່ໝ່ອງນີ້ ແລ້ວເຮົາຈະເລື່ອນໄປຕາມບ່ອນ ສັງເກດເບິ່ງແຖວແຂ້ວເຟືອງ ຢູ່ເບື້ອງຊ້າຍມືນີ້ເນາະ ໂຕທີ່ບໍ່ມີແຂ້ວເຟືອງ ໂຕວ່າງໆນີ້ ເຮົາກໍຕິກເຂົ້າບ່ອນວ່າງໆນີ້ແຫຼະ ບ່ອນໂຕບໍ່ມີຮູບແຂ້ວເຟືອງນີ້ນະ ຫຼືມັນຈະຂຽນເປັນແບບນີ້ ຕິກເຂົ້າຕົວນີ້ບາດໜຶ່ງ ແລ້ວຈະເປີດໜ້ານີ້ຂຶ້ນມາ ແລ້ວເຮົາກໍຈະ next ຕໍ່ໄປເລື້ອຍໆເລີຍເນາະ ເຮົາກໍຈະຍັນຖັດໄປເລື້ອຍໆ. ຈົນໝົດ ບໍ່ມີບ່ອນຖັດໄປແລ້ວ ຈັ່ງມາຍັນບ່ອນນີ້ບາດໜຶ່ງ ແລ້ວກໍຍັນຖັດໄປອີກເນາະ. ໃນທີ່ນີ້ມັນຈະອອກໜ້ານີ້ມາ ເຮົາກໍຍັນຖັດໄປອີກ ຖັດໄປເລື້ອຍໆເນາະ ຈົນກວ່າມັນຈະອອກໜ້ານີ້ຂຶ້ນມາ. ຈາກນັ້ນເຮົາກໍເອົາໂທລະສັບໜ່ວຍເກົ່າມາອີກ ແລ້ວໄປທີ່ Google ນີ້ເນາະ ໄປພິມໃສ່ໝ່ອງ Google ນີ້ ຈະໄປພິມ Set up my device ເນາະ ຕາມນີ້ Set up my device. ມັນຈະອອກໃນນີ້ຂຶ້ນມາ ແລ້ວເຮົາກໍຍັນຖັດໄປເລື້ອຍໆເນາະ. ມັນຈະຄົ້ນຫາໂທລະສັບເຄື່ອງໃໝ່ເນາະ. ຕອນນີ້ມັນຈະເຊື່ອມເຂົ້າກັນ. ຫຼັງຈາກເຊື່ອມເຂົ້າໄດ້ແລ້ວ ເຮົາກໍຍັນຖັດໄປເນາະ. ໜ້ານີ້ມັນຈະໃຫ້ເຮົາ copy ຂໍ້ມູນຈາກໜ່ວຍເກົ່າເຂົ້າຫາໜ່ວຍໃໝ່ເນາະ. ເຮົາກໍທຳການ copy ເຂົ້າເລີຍ. ຕອນນີ້ມັນກຳລັງ copy ບັນຊີເນາະ account ມັນກຳລັງ copy ອັນນ່າ ອີເມວທີ່ເປັນ Gmail ຈາກໜ່ວຍເກົ່າເຂົ້າຫາໜ່ວຍໃໝ່ເນາະ. ຕອນນີ້ມັນກຳລັງ copy ບັນຊີເຂົ້າເນາະ. ຈຸດປະສົງຂອງເຮົາກໍແມ່ນຕ້ອງການເອົາບັນຊີ ຈາກໜ່ວຍເກົ່ານີ້ເຂົ້າຫາໜ່ວຍໃໝ່ເນາະ. ແລ້ວເຮົາກໍຈະໄປພິມເຂົ້າໜ່ວຍໃໝ່ ແລ້ວເຮົາກໍຈະເອົາບັນຊີໂຕນີ້ເຂົ້າໄປ ເພື່ອເປີດເຂົ້າໜ້າຫຼັກຂອງໂທລະສັບໜ່ວຍໃໝ່ເນາະ. ໃນຕອນນີ້ບັນຊີຈາກໜ່ວຍເກົ່າມັນເຂົ້າມາຫາໜ່ວຍໃໝ່ລຽບຮ້ອຍແລ້ວເນາະ. ໃນທີ່ນີ້ມັນໃຫ້ພິມລະຫັດຜ່ານເຂົ້າເນາະ, ເຮົາກໍຈະໄປພິມລະຫັດຜ່ານເຂົ້າເນາະ ທີ່ເປັນອີເມວຂອງເຮົານີ້ເນາະ. ເຮົາຈະໄປພິມລະຫັດຜ່ານໃສ່. ຫຼັງຈາກພິມໄດ້ລະຫັດຜ່ານແລ້ວ ເຮົາກໍຈະໄປລັອກອິນເຂົ້າໃນໂທລະສັບເຄື່ອງໃໝ່ເນາະ. ຕອນນີ້ມັນກຳລັງກັອບປີ້ບັນຊີເຂົ້າໃນໜ່ວຍໃໝ່. ມັນກັອບປີ້ເຂົ້າລຽບຮ້ອຍແລ້ວເນາະ. ໃນທີ່ນີ້ມັນກໍຈະກັອບປີ້ຂໍ້ມູນຕ່າງໆຈາກໜ່ວຍເກົ່າເຂົ້າມາຫາໜ່ວຍໃໝ່ເນາະ. ມັນກຳລັງທຳການກັອບປີ້ເຂົ້າເນາະ. ໂຕນີ້ເຮົາຍົກເລີກກໍໄດ້ເນາະ, ຈຸດປະສົງຂອງເຮົາຢາກໄດ້ພຽງແຕ່ອີເມວລະພໍ. ໂຕນີ້ເຮົາບໍ່ຕ້ອງກັອບປີ້ຂໍ້ມູນຫຍັງກໍໄດ້ເນາະ, ເຮົາກໍຍົກເລີກໄປເລີຍ ເພາະວ່າເຮົາຕ້ອງການພຽງແຕ່ອີເມວເຂົ້າຊື່ໆນະ. ຫຼັງຈາກນີ້ແມ່ນອີເມວເຂົ້າມາຈາກໜ່ວຍເກົ່ານີ້ເຂົ້າມາຫາໜ່ວຍໃໝ່ນີ້ເນາະ, ເຮົາກໍຈະຍ່ານຖັດໄປເລື້ອຍໆເລີຍ. ຖ້າມີບ່ອນຂ້າມ ເຮົາກໍຂ້າມໄປ. ເຮົາຈະຍ່ານໄປເລື້ອຍໆຈົນເຖິງໜ້າຫຼັກເນາະ. ມັນກັບມາໜ້າຫຼັກນີ້ນະ, ເຮົາກໍຈະຍ່ານຕໍ່ໄປອີກເນາະ, ຍ່ານຖັດໄປເລື້ອຍໆຄືເກົ່າຕອນເຮົາເຮັດນັ້ນ. ແຕ່ວ່າໃນທີ່ນີ້ມັນຈະມີອີເມວເຂົ້າມາແລ້ວເນາະ. ໃນອີເມວໂຕນີ້ມັນຈະເຂົ້າມາລະ, ອີເມວຈາກໜ່ວຍເກົ່ານີ້ເຂົ້າມາຫາໜ່ວຍໃໝ່ລະ. ຈະມາສົມທຽບໃຫ້ເບິ່ງວ່າມັນເປັນອີເມວໂຕດຽວກັນບໍ່ນະ. ຈະເຂົ້າ ມັນຈະເປັນອີເມວໂຕດຽວກັນເລີຍເນາະ. ນີ້ ຈາກໂທລະສັບເຄື່ອງເກົ່ານີ້ ມັນຈະເຂົ້າມາຫາເຄື່ອງໃໝ່ນີ້ເນາະ, ເປັນອີເມວໂຕດຽວກັນເລີຍ. ຈາກນັ້ນໜ່ວຍເກົ່ານີ້ເຮົາກໍຈະມ້ຽນ ຈະບໍ່ໄດ້ໃຊ້ມັນແລ້ວເນາະ, ເຮົາກໍຈະຍ່ານເນັກຕໍ່ໄປເລື້ອຍໆ. ຈົນກວ່າມັນຈະເຂົ້າໜ້າຫຼັກໄດ້ເນາະ. ລຽບຮ້ອຍແລ້ວເນາະ, ມັນເຂົ້າໄດ້ໜ້າຫຼັກລຽບຮ້ອຍແລ້ວ. ໃນທີ່ນີ້ເຮົາກໍຈະ ຈາກນັ້ນເຮົາກໍໄປໄຊເອົາ ຫຼືວ່າເອົາບັນຊີອອກ ແລ້ວກໍຖືວ່າເປັນການສຳເລັດເນາະ.